ເດີ ດ່ານພະບາດ ດ່ານຈັນໄດ ແລະກະດ່ານພະໃຫຍ່ ຈຳໄວ້ເດີ ມີສາມດ່ານ. ວັນທີ 21 22 ມື້ນີ້ຮອດວັນທີ 23 ເຮົາໄດ້ສະເຫຼີມສະຫຼອງມາຕັ້ງແຕ່ວັນທີ 21 22 ສອງວັນ ວັນທີ 23 ມື້ນີ້ກໍຖືວ່າມື້ສຸດທ້າຍ ມື້ສຸດທ້າຍກໍສະຫຼອງດ້ວຍການໃສ່ບາດເນາະ ໃສ່ບາດ ຖວາຍສັງຄະທານ ຖວາຍສັງຄະທານ ແລ້ວກໍໃສ່ບາດ ກິນຮັບພອນ ກໍເປັນອັນວ່າເສັດພິທີ ອັນນີ້ຈະສົມບູນແບບເນາະ ກໍເປັນທີ່ໜ້າໂມທະນາສາທຸກັບເຈົ້າພາບເຈົ້າສັດທາທັງໝົດທັງມວນ ທີ່ໄດ້ພາກັນເຮັດໜ້າກັນສູ້ຊົນ ຢູ່ໄກຂະໜາດນີ້ກໍມາກັນເນາະ ດັນດ້ວນມາ ມາເອົາບຸນຫັ້ນແຫຼະ ຢູ່ໄກກໍຢ່າ ບໍ່ເປັນອຸປະສັກໃດໆ ສຳລັບຄົນທີ່ມີສັດທາ. ບາງຄົນກໍຖາມແລ້ວຖາມອີກ ອາດຕະມາກໍບໍ່ຈັກຊິຕອບເນາະ ມາເຮັດອີ່ຫຍັງຢູ່ຈັ່ງຊີ້ ເພິ່ນສ້າງພະເຈົ້າໃຫຍ່ຫຍັງຢູ່ແນວນີ້ ຢູ່ປ່າຈັ່ງຊີ້ ກໍຢາກເວົ້າວ່າມັນຜິດໃຜຕົວນັ້ນ ຊິຄິດວ່າຢາກເວົ້າຈັ່ງຊີ້ນະ ແຕ່ກໍບໍ່ເວົ້າ ກໍບໍ່ເວົ້າດອກ ມັນເປັນອີ່ຫຍັງກັບພວກເຈົ້າລະດຽວນີ້ນະ ຄິດວ່າຈັ່ງຊີ້ເດ້. ຖາມແລ້ວຖາມອີກ ເອົາ ແລ້ວຈະໃຫ້ເຮັດຢູ່ໃສຊັ້ນ ໜ້າຈະໄປເຮັດຢູ່ວັດບ້ານ ຄົນຫຼາຍໆ ໂອ້ ເອ ເຮັດຢູ່ປ່າກໍບໍ່ໄດ້ເນາະ ມັນເປັນຈັ່ງໃດ ມັນຜິດບໍ່ ຜິດຜີ ມັນຜິດຄົນກໍບໍ່ຈັກເນາະ ອັນນີ້ກໍໄດ້ ມັນກໍຈະຄ່ອຍເປັນໄປເອງເນາະ. ອາດຕະມາພະຍາກອນໄວ້ລ່ວງໜ້າເລີຍນີ້ນະ ບ່ອນນີ້ນະ ຢູ່ໃນກາງບ້ານນະ ວັດນີ້ນະ ຕໍ່ໄປໃນອະນາຄົດນະ ຄົນເຕັມຢູ່ໃນວຽງກໍຫຍັບອອກມາ ຫຍັບອອກມາ ມາອ້ອມວັດນີ້ ເຊື່ອໂລດຫັ້ນແຫຼະ ເຊື່ອຂ້ອຍນີ້ ເອົາໄປມາກາຍເປັນວັດໃນບ້ານ ຫຼືຈະໃນເມືອງກໍບໍ່ຈັກນະ ອີກບໍ່ດົນ ຄົນໃນເມືອງກໍເຕັມ ມັນກໍລົ້ນໆໆອອກມາ ຢູ່ກາງໃຈເມືອງກໍຈະຊ້ຳນີ້ ເປັນຈັ່ງໃດ ເຮົາຕ້ອງເບິ່ງໄກລ່ວງໜ້າ ແລ້ວກໍຄະນະຄູບາອາຈານກໍເອົາຈິດໃສ່ໃຈນຳເນາະ ໄດ້ມາສູດສາທະຍາເທດໃຫ້ຟັງຕະຫຼອດຄືນ ເສຍດາຍໄດ້ຟັງ ເສຍດາຍໄດ້ຮ່ວມ ສຸຂະພາບບໍ່ຄ່ອຍດີ ກໍເລີຍຂໍຕົວໄປພັກຜ່ອນ ຊ່ວງນີ້ເປັນຈັ່ງຊັ້ນ ກະທຸ່ມເທໃຫ້ກັບງານທຸ່ມນີ້ມາຕະຫຼອດ ຈົນໝົດສະພາບເນາະ ແຕ່ວ່າກໍພໍໄປມາໄດ້ ແຕ່ວ່າໄດ້ອອມແຮງໄວ້ ໄດ້ເອົາມາເວົ້າຈັ່ງຊີ້ ຖ້າເຮົາບໍ່ອອມແຮງກໍຊິອາຍກວ່ານີ້ ອາຍໜັກກວ່ານີ້ກໍຊິເວົ້າຫຍັງບໍ່ໄດ້ອີກນະ. ກໍຂໍອະນຸໂມທະນາສາທຸທ່ານທັງຫຼາຍທີ່ມາຢູ່ທີ່ນີ້ ມາເອົາບຸນ ມາເຮັດບຸນ ມາຕັ້ງໃຈເຮັດບຸນ. ບຸນນີ້ມັນເປັນຈັ່ງໃດ? ມັນເປັນຊື່ຂອງຄວາມສຸກ ແລະ ບຸນນີ້ກໍເປັນເຫດໃຫ້ເກີດຄວາມສຸກ. ທ່ານທັງຫຼາຍຕ້ອງການອີ່ຫຍັງຢູ່ໃນໂລກນີ້? ຖ້າທ່ານທັງຫຼາຍຕ້ອງການຄວາມສຸກ ເບື່ອທຸກ ບໍ່ມັກທຸກ ໃຫ້ທ່ານທັງຫຼາຍຕັ້ງໃຈເຮັດບຸນຫຼາຍໆເນາະ. ພະເຈົ້າຈະຕັດຢູ່ສະເໝີເລື່ອງວ່າການເຮັດບຸນນີ້ນະ ເພິ່ນເວົ້າວ່າຊີ້ ສຸໂຂ ປຸນຍັດສະ ອຸດເຕໂຍ ການສັ່ງສົມບຸນ ການທ້ອນໂຮມເກັບບຸນ ນຳສຸກມາໃຫ້. ໝາຍຄວາມວ່າການເຮັດບຸນນີ້ເປັນເຫດໃຫ້ເກີດຄວາມສຸກ ເຫັນບໍ່? ມັນຈະໄດ້ຄວາມສຸກແນ່ນອນ. ບັນດາຄົນໃນໂລກອັນນີ້ນະ ຄົນທັງໂລກນີ້ນະ ທີ່ເຂົາມີຄວາມສຸກກັນນີ້ ເກີດຈາກຫຍັງ? ເກີດຈາກການເຮັດບຸນເດ້ ຊິບອກໃຫ້ເດ້. ບຸນນີ້ສຸຂາວິປາໂກ ໃຫ້ຜົນເປັນຄວາມສຸກ, ບາບນີ້ທຸກຂາວິປາໂກ ໃຫ້ຜົນເປັນຄວາມທຸກ. ຢູ່ໃນໂລກນີ້ບໍ່ມີຫຍັງຫຼາຍດອກ, ມີສອງຢ່າງເທົ່ານີ້ແຫຼະ, ບຸນບາບ, ບາບບຸນເທົ່ານີ້. ຜູ້ໃດເຮັດບາບກະສະເຫວີຍສຸກທຸກໄປ, ຜູ້ໃດເຮັດບຸນກະສະເຫວີຍສຸກໄປ. ສະນັ້ນແລະ ທ່ານທັງຫຼາຍຮັກສຸກກຽດທຸກເນາະ, ໃຫ້ທ່ານຕັ້ງໃຈເຮັດບຸນ. ບຸນຈະອຳນວຍຄວາມສຸກໃຫ້ທ່ານຕັ້ງແຕ່ບັດນີ້ເປັນຕົ້ນໄປ. ເຮົາຟັງປະຫວັດຂອງຜູ້ທີ່ມີບຸນທັງຫຼາຍຢູ່ໃນໂລກນີ້, ເສັ້ນທາງບຸນຂອງເພິ່ນນີ້ຍາວ ເຫັນບໍ່? ອາດຕະມາໄດ້ເລົ່ານິທານຊາດົກຕ່າງໆໃຫ້ຟັງຫຼາຍເລື່ອງ, ຖ້າທ່ານຈຳໄດ້. ຕັ້ງແຕ່ເລີ່ມເຮັດບຸນມາກະໄປສະເຫວີຍສຸກຢູ່ໃນເມືອງມະນຸດ, ກະສະເຫວີຍສຸກໃນເມືອງສະຫວັນ, ແລ້ວກະວຽນວັດພັດໄປມາ ສະເຫວີຍສຸກ ສະເຫວີຍສຸກແບບນີ້ຕະຫຼອດແສນກັບ, ແລ້ວກະໄປນິບພານ. ເປັນຈັ່ງຊີ້. ຖ້າຄົນເຮັດບາບນີ້ນະ ມັນຈະເລີ່ມທຸກຕັ້ງແຕ່ຕົ້ນເຮັດ ຈະບໍ່ມີໝ່ອງຢູ່, ໂລກກວ້າງກວ້າງ ບໍ່ມີໝ່ອງຢູ່, ເຂົາຈັບແດກເຂົ້າໄປໃນຄຸກຫັ້ນ, ລ່າມໂສ້ອີກຕ່າງຫາກ, ໜັກໜາກວ່ານີ້ປະຫານຊະ. ເຮົາເປັນຜູ້ມີບຸນ ເຮົາຈະໄປໃສກໍໄດ້ໃນໂລກນີ້ນະ, ບໍ່ມີຜູ້ໃດຈັບກຸມຄຸມເຮົາ, ບໍ່ມີຜູ້ໃດວ່າຫຍັງ. ກວ້າງເນາະ, ໄປໃສເຂົາກໍຕ້ອນຮັບ. ອັນນີ້ເມືອງມະນຸດເດ້ນີ້. ເມືອງສະຫວັນກໍ ສະຫວັນຫົກຊັ້ນກໍຕ້ອນຮັບຜູ້ມີບຸນຄືກັນ. ພົມ 16 ຊັ້ນ ລວມທັງອະຮູບປະພົມສີ່ຊັ້ນ ອີກ 21 ຊັ້ນ ກໍຕ້ອນຮັບຜູ້ມີບຸນເທົ່ານັ້ນ. ແລະນິບພານນີ້ກໍຕ້ອນຮັບຜູ້ມີບຸນເທົ່ານັ້ນ. ສະນັ້ນຜູ້ມີບຸນນີ້ຈະບ່ອນຢູ່ກວ້າງຂວາງ ອະລັງການ ອິດສະຫຼະ ໄປສະບາຍ ຕາມແຕ່ບຸນ. ບຸນໜ້ອຍກໍໄດ້ຮັບຄວາມສຸກຕາມອັດຕະພາບ, ບຸນຫຼາຍກໍໄດ້ຮັບຄວາມສຸກຫຼາຍ. ຖ້າບຸນຫຼາຍແລ້ວກໍສຸກຕະຫຼອດເລີຍ, ສຸຂັງ ນິບພານັງ ປະລະມັງ ສຸຂັງ ໄປເລີຍ. ສະນັ້ນເຫດແຫ່ງຄວາມສຸກທັງຫຼາຍກໍຄືບຸນກຸສົນ. ໃຫ້ທ່ານຫຼາຍຕັ້ງຈິດຕັ້ງໃຈເຮັດ, ເຮັດທາງກາຍກໍດີ ທາງວາຈາກໍດີ ທາງໃຈກໍດີ. ບາງຄົນວ່າ ຂ້າພະເຈົ້າກໍຢາກເຮັດຢູ່ບຸນ ແຕ່ບໍ່ມີເງິນນີ້. ອ້າວ ຕັ້ງແງ່ໄວ້ອີກແລ້ວ. ແມ່ນແລ້ວ ຜູ້ມີເງິນເພິ່ນກໍເຮັດໄດ້ແລ້ວບໍ່ເນາະ? ເອ ອາດຕະມາລະບໍ່ເຫັນດ້ວຍ. ຄົນເຮັດບຸນນີ້ ອາດຕະມາວ່າບໍ່ແມ່ນຄົນມີເງິນເດ້ ແລະກໍບໍ່ແມ່ນຄົນທຸກເດ້ ແຕ່ວ່າເປັນຄົນມີສັດທາ. ເຂົ້າໃຈເນາະ? ເຈົ້າມີເງິນເຈົ້າກໍເຮັດບໍ່ໄດ້ ຖ້າເຈົ້າບໍ່ມີສັດທາ. ຈະບອກໃຫ້ ມີເງິນ 100 ລ້ານ 1000 ລ້ານ ເຮັດໄດ້ບໍ່? ບໍ່ໄດ້. ເຈົ້າບໍ່ມີສັດທາເຮັດບໍ່ໄດ້. ຄົນທຸກເຮັດບຸນໄດ້ບໍ່? ຖ້າມີສັດທາເຮັດໄດ້. ກາຍເຈົ້າມີບໍ່? ເອົາກາຍເຈົ້າມາເຮັດໄດ້ບໍ່? ເອົາວາຈາມາເຮັດໄດ້ບໍ່? ເອົາໃຈມາເຮັດໄດ້ບໍ່? ໄດ້. ໄວຍາວັດຈະໄມບຸນ ເຮົາກໍມາຊ່ອຍເຫຼືອ ຈັບຫັ້ນຈັບນີ້ ເຮັດປູສາດປູເສື່ອ ເຮັດອາຫານການກິນ ປັດຕາດກວາດວິວຖູສາລາ ລ້າງຖ້ວຍຊ່ວຍຊາມ ເຮັດຢູ່ເຮັດກິນ ລ້າງຫ້ອງນ້ຳຫ້ອງທ່າ ກໍເປັນບຸນທັງນັ້ນແຫຼະ. ຮັກສາສິນນັ້ນເດ້ ຈະເລີນເມດຕາພາວະນາ ໄຫວ້ພະສູດມົນຟັງເທດພາວະນາ ກໍບໍ່ໄດ້ໃຊ້ເງິນອີ່ຫຍັງດອກ. ວ່າແຕ່ວ່າຢູ່ທີ່ວ່າເຈົ້າມີສັດທາບໍ່? ຖ້າເຈົ້າມີສັດທາເຈົ້າເຮັດໄດ້. ຍົກຕົວຢ່າງເນາະ ທີ່ຜ່ານມາກໍດີນະ ທີ່ຜ່ານໆມາໃນອະດີດສະໄໝພຸດທະການກໍດີ ຫຼືປັດຈຸບັນນີ້ເຮົາກໍເຫັນຢູ່ ຄົນມີສັດທາເຂົາເຮັດບຸນ. ເຂົາມີເງິນຫຼາຍບໍ່? ກໍບໍ່ຫຼາຍ ແຕ່ວ່າເຂົາກໍແບ່ງກິນແບ່ງທານໄປຕາມອັດຕະພາບ. ແລ້ວຄົນພວກນີ້ນະຈະອິດສະຫຼະເດ້ ຢາກໄປໃສກໍໄປ. ເຮົາໄປບຸນປາງໃດກໍໄປພໍ້ໄອ້ຄົນພວກນີ້ ໜ້າເດີມໆນີ້ແຫຼະ ຄົນໜ້າຕາຈັ່ງຊີ້ແຫຼະ ຄົນແບບນີ້ແຫຼະ ໄປປາງໃດກໍພວກນີ້ແຫຼະ. ເອະ ເຈົ້າບໍ່ມີວຽກມີງານບໍ່? ໂອ້ ວຽກບັກຫຼາຍ ວຽກບັກຫຼາຍ ແຕ່ວ່າຄືມາໄດ້ ສະຫຼະ ສະຫຼະ ສະຫຼະ. ຄຳວ່າສະຫຼະ ອາດຕະມາມັກຫຼາຍ ສະຫຼະ ສະຫຼະນີ້ ສະຫຼະເວລາ ສະຫຼະເວລາອັນມີຄ່າ ສະຫຼະຈະຕຸປັດໄຈ ສະຫຼະເຫື່ອ ສະຫຼະແຮງ ໃນທີ່ສຸດສະຫຼະກິເລດ. ບໍ່ແມ່ນສະຫຼະທຳມະດາເດ້. ຄົນພວກນີ້ສະຫຼະອອກໄປເນາະ ໄອ້ຕົວທີ່ກົດໜ່ວງຖ່ວງດຶງທີ່ບໍ່ໃຫ້ໄປເຮັດບຸນນີ້ນະ ກິເລດເດ້ ຕົວມັດສະລິຍະ ຄວາມຂີ້ຖີ່ຂີ້ໜຽວເດ້ ຄວາມໂລບມັນເກາະກ່ຽວຢູ່ໃນຈິດໃນໃຈ. ເລື່ອງຫຍັງຂ້ອຍຊິໃຫ້ຄົນອື່ນ ຂ້ອຍຍັງບໍ່ພໍມີ ບໍ່ພໍ ພໍບໍ່ມີແຫຼະ ແບບນີ້ນະ ຊິໄປໃຫ້ເຂົາເຮັດຫຍັງ? ນັດຖິຕັນຫາສະມານາທີນະ ຕັນຫາສະເໝີດ້ວຍແມ່ນ້ຳບໍ່ມີນະ ຄວາມຢາກຂອງຄົນມັນຫຼາຍກວ່າແມ່ນ້ຳມະຫາສະໝຸດພຸ້ນ. ແລ້ວກໍຄວາມປະໝາດອີກຕົວໜຶ່ງກໍເຮັດໃຫ້ທ່ານເຮັດບຸນບໍ່ໄດ້. ຄົນຕ້ອງສະຫຼະພວກນີ້ອອກໄປ ແມ່ນບໍ່ລະ? ຈຶ່ງຈະມາເຮັດບຸນໃຫ້ທານໄດ້. ໄກປານໃດກໍບໍ່ວ່າ. ເອົາ ບາງຄົນນະ ເຮືອນຕິດວັດຢູ່ ເຄີຍເຂົ້າວັດບໍ່? ບໍ່. ຊັງວັດຊ້ຳ. ບໍ່ແມ່ນບໍ່ເຂົ້າຊ້ຳ ຊັງຮອດຍາຄູຢູ່ວັດຊ້ຳ ຫຼືໄປເຫັນຂີ້ຜຶ້ງກໍບໍ່ຈັກ. ກິນແລ້ວກໍເຫັນເພິ່ນນອນ ກໍເຫັນເພິ່ນເຮັດອີ່ຫຍັງກໍບໍ່ຈັກ. ໂອ້ ກໍໄປເບິ່ງຄັກໆແມ່ນເນາະ. ຈັ່ງຊັ້ນແຫຼະ ບາດນີ້ຖ້າວ່າສັດທາມີແລ້ວ ຢູ່ໄກ ຢູ່ໄກ ບໍ່ເປັນປະມານ ບໍ່ເປັນປະມານເລີຍເດ້. ສາມາດໄປໄດ້ຄືທ່ານທັງຫຼາຍນີ້ ມານີ້ແຫຼະ ຕາກແດດກໍຍັງໄດ້ ແມ່ນບໍ່ລະ? ຍັງບໍ່ຂຶ້ນບໍ່ໂພດ ມາກໍທົນໄດ້ ອຶດຫຼັບອຶດນອນກໍໄດ້. ຕອນນີ້ແດດກໍທົນໄດ້ ອາດຕະມາກໍຈຳເປັນຕ້ອງທົນຄືກັນ. ຜູ້ທີ່ຫັນຫຼັງໃຫ້ໃຄແດ່ ຜູ້ຫັນໜ້າໃສ່ຕາເວັນນີ້ຕິ ມື່ນຕາໄປຈັກໜ່ອຍ. ແຕ່ວ່າກໍໄດ້ທົນເນາະ ກໍທົນເອົາແຫຼະ ທົນເອົາບຸນເດ້. ສະນັ້ນບໍ່ມີຫຍັງດອກ ຄົນທີ່ມີສັດທາເຮັດບໍ່ໄດ້ ບໍ່ມີ. ພະພຸດທະເຈົ້າສ້າງບາລະມີນະ 20 ອະສົງໄຂແສນກັບ ອາໄສຫຍັງ ຮູ້ບໍ່ລະ? ອາໄສຫຍັງ? ອາໄສສັດທາເປັນຕົ້ນໃດ໋. ຊິບອກໃຫ້ເດີ ຂາດສັດທາປັບ ຈົບປັບ. ການບວດປະພຶດທຳນີ້ນະ ຂອງຄູບາອາຈານສາມະເນນແມ່ຂາວກໍດີ ອາໄສສັດທາເດີ. ຂາດສັດທາປັບ ຂ້ານ້ອຍເບິດບຸນບວດແລ້ວ ວ່າຊີ້ໃດ໋. ຂ້ານ້ອຍເບິດບຸນບວດ ເບິດບາລະມີແລ້ວໃດ໋ ຂ້ານ້ອຍຊິໄດ້ກັບແລ້ວໃດ໋. ນີ້ ຖ້າບຸນບໍ່ເບິດກໍຢູ່ໄດ້ເລື້ອຍໆ ຈົນຕະຫຼອດຊີວິດ. ເຮັດຈັ່ງໃດສັດທາຊິບໍ່ເບິດ ຊິບໍ່ແຫ້ງ? ຕ້ອງເຕີມນະ ຄືນ້ຳມັນລົດ ເຮົາໄດ້ເຕີມນ້ຳມັນ ເພາະວ່າມັນຊິເບິດກໍຕ້ອງເຕີມນະ. ຕ່າງໆນານາ ກໍຊິເບິ່ງ ເຮົາກໍເບິ່ງຕົວເອງໄດ້ເນາະ ມັນເປັນສີຕ່າງໆນານາ ກໍໄດ້ເຕີມແລ້ວເນາະ. ຖ້າບວດແລ້ວກໍບໍ່ໄຫວ້ພະ ບໍ່ສວດມົນ ບໍ່ເຮັດອີ່ຫຍັງ ກິນໆນອນໆ ກໍເປັນຕາເບິດຢູ່ ເຖິງບໍ່ເບິດກໍເປັນຕາສິກຊະ ຢູ່ເຮັດຫຍັງມັນກໍບໍ່ໄດ້ຫຍັງເດ້ເນາະ. ຄິດວ່າແນວນັ້ນເດ້ ອັນນີ້ໃນຄວາມສ່ວນໂຕນະ ໃຈນະ ຢູ່ກໍບໍ່ເຫັນໄດ້ອີ່ຫຍັງ ໄປເປັນລ້ຽງພໍ່ລ້ຽງແມ່ຊິບໍ່ດີກວ່າບໍ່ ຈັ່ງຊີ້. ສະນັ້ນເຮົາຕ້ອງໄດ້ ຢູ່ໄປກໍຕ້ອງໄດ້ ເຮົາເປັນພໍ່ຄ້າບຸນ ແມ່ຄ້າບຸນ ເປັນນັກທຸລະກິດບຸນ ເຮົາຕ້ອງຄຳນວນວ່າ ເປັນຕາໄດ້ຈັ່ງເຮັດໄດ້ ບໍ່ເປັນຕາໄດ້ບໍ່ເຮັດໄດ້. ຂາດທຶນຊິໄປເຮັດອີ່ຫຍັງ? ຈັ່ງຊີ້ເຂົາເຮັດກັນຫັ້ນນະ ບໍ່ແມ່ນເວົ້າໃຫ້ເດີ ອັນນີ້ເດີ ຢ່າໄປຕຳຫັ້ນຕຳນີ້ ເຂົາຈະວ່າກັນວ່າ ການເຮັດບຸນທີ່ປັດຈຸບັນເຮັດຫັ້ນນະ ເຮັດບຸນແຈກເຂົ້າຊີ້ເນາະ ແລ້ວກໍໄປຂ້າງົວຂ້າຄວາຍ ເອົາເຫຼົ້າເອົາຢາມາກິນນີ້ ອາດຕະມາກໍວ່າບໍ່ສອດຄ່ອງກັບທຳວິໄນພຸດທະເຈົ້າເດ້. ເນຍ ເຮັດຈັ່ງຊັ້ນນີ້ມັນກໍຕິດລົບຫຼາຍກວ່າ. ເປັນຫຍັງລະ? ເຮົາເຮັດບາບແລກບຸນຫັ້ນນະ. ເພິ່ນບອກວ່າເຮັດບາບແລກບຸນຂາດທຶນເລື້ອຍໄປ. ເອົ້າ ຂ້າງົວຂ້າຄວາຍ ໄປແຈກເຂົ້າຫາພໍ່ຫາແມ່ນີ້ ເປັນຈັ່ງໃດຫັ້ນນະ? ເຮົາບໍ່ເຮັດບຸນນະ ເຮົາກໍຊິບໍ່ໄດ້ຂ້າສັດຊ້ຳ ແມ່ນບໍ່ລະ? ເຮັດບຸນພະເວດຈັ່ງຊີ້ ຈັກເຫຼົ້າຈັກຢາ ຈັກງົວຈັກຄວາຍ ລົ້ມຕາຍເປັນລາວໄປ ແລ້ວກໍຟ້ອນລຳວົງຢູ່ວັດຫັ້ນບາດນີ້. ເອະ ມັນໄປເຮັດບຸນຫຼືໄປເຮັດບາບ ອັນນັ້ນນີ້ນະ? ເນຍ ຈັ່ງຊີ້ນະ ເຮົາຕ້ອງເບິ່ງແນວນີ້ເດ້ ເຮົາຕ້ອງເບິ່ງໃຫ້ລະອຽດ. ແຕ່ວ່າການມາປະຕິບັດທຳ ເຮົາມາສົມໂພດພະຊີ້ກະ ມາໄດ້ມາສູດໄຫວ້ພະ ສູດມົນ ຟັງທຳ ປະຕິບັດທຳຊີ້ ໂອ້ ກໍຄຸ້ມຄ່າແລ້ວ. ແນວນີ້ໄປເປັນຕາເຮັດ ແນວນີ້ນະເນາະ ເປັນຕາເຮັດ ເອີ້ນວ່າບຸນລ້ວນໆ ບໍ່ມີບາບເຈືອປົນນະ ບໍ່ມີເຫຼົ້າ ບໍ່ມີຢາ ບໍ່ມີອະບາຍະມຸກຈັ່ງຊີ້ ມັນເປັນຕາລົງທຶນ ຜູ້ລົງທຶນນັ້ນກໍໄດ້. ບາດນີ້ການສ້າງການສາກໍຢູ່ໃນເມືອງຈົນບໍ່ມີບ່ອນຊິສ້າງ ຜິດກັນອຶກກະທຶກຢູ່ດຽວນີ້ນະ. ເຈົ້າທຸບຂອງຂ້ອຍ ຂ້ອຍກໍທຸບຂອງເຈົ້າຫັ້ນນະ ບໍ່ມີບ່ອນສ້າງເດ້ຊະ. ເອະ ມັນສະຫຼາດແລ້ວມັນໂງ່ເນາະ ໄອ້ພວກນີ້ນີ້ກໍໄດ້. ບ່ອນສ້າງບ່ອນສາ ຊິອຶດຊິຢາກຢູ່ຕາມບ້ານນອກບ້ານນາ ບໍ່ມີກຸດຊິຢູ່ພຸ້ນ ຍາຄູກໍໄດ້. ອາດຕະມາໄປຕາມບ້ານນອກ ກຸດຫຼັງຕອດໝໍຢູ່ນ້ອຍໆ ສາລາຮ້າງໆຫຼັງໜຶ່ງ ຄືບໍ່ສ້າງແລ້ວກໍບໍ່ມີຜູ້ມາສ້າງໃຫ້ແດ່ ເຫັນບໍ່? ໄປສ້າງຢູ່ໃນເມືອງຖຽງກັນ ຂ້ອຍຊິສ້າງໝ່ອງນີ້ນະ ຂ້ອຍຊິເຮັດຈັ່ງຊີ້ນະ ທຸບ ເນຍ ອັນນີ້ເນຍ ຄົນເຮົາບໍ່ສະຫຼາດເນາະ. ສະນັ້ນແລ້ວ ການເຮັດບຸນນີ້ເປັນເລື່ອງທີ່ສຳຄັນນະ ໃນຊີວິດຂອງເຮົາ. ຄົນທີ່ຕຳແໜ່ງທາງໂລກກໍດີ ທາງທຳກໍດີ ທີ່ເຂົາເຈົ້າສຳເລັດ ກໍຍ້ອນອຳນາດບຸນກຸສົນທັງນັ້ນ. ສະນັ້ນບຸນກຸສົນນີ້ເປັນໂຈດນະ ເປັນໂຈດ ເປັນຄຳຕອບທີ່ດີທີ່ສຸດລະ. ໝາຍຄວາມວ່າ ໃນໂລກນີ້ນະ ເວົ້າຄຳດຽວວ່າບຸນເທົ່ານັ້ນລະພໍແລ້ວ. ເປັນຄຳສັ້ນໆ ເປັນໃຈກາງຂອງ ເປັນສື່ກາງຂອງພຸດທະສາສະໜາຂອງໂລກ ຄຳວ່າບຸນຕົວນີ້ນະ. ທ່ານຕ້ອງການອີ່ຫຍັງ? ບຸນເທົ່ານັ້ນ. ອາໄສບຸນເທົ່ານັ້ນຈັ່ງສຳເລັດ. ຖ້າບໍ່ອາໄສບຸນບໍ່ສຳເລັດ. ອາດຕະມາຈະຍົກຕົວຢ່າງເລື່ອງໜຶ່ງໃຫ້ຟັງເນາະ. ຄົນທີ່ຈະຕົກນະລົກແລ້ວ ແຕ່ວ່າສາມາດພລິກໄປສະຫວັນຍ້ອນອຳນາດບຸນ. ເວົ້າຫຍໍ້ໆໃຫ້ຟັງນະ. ມີລູກເສດຖີຜູ້ໜຶ່ງມີຊັບ 80 ໂກດ ກິນເຫຼົ້າເມົາຢາ ໃນທີ່ສຸດກໍໝົດເນາະ ເປັນຄົນຂໍທານ. ຂໍທານໄປຂໍທານມາ ໄປພໍ້ກັບໂຈນ ໂຈນກໍພາໄປປຸ້ນ ຖືກຈັບໄດ້ ຖືກຈັບໄດ້ ເຂົາກໍຕັດສິນປະຫານ. ເຂົາກໍແຫ່ໄປຕາມບ້ານຕາມເມືອງ ເນຍ ໂຈນນະ ແຕ່ກ່ອນມັນເປັນເສດຖີ ດຽວນີ້ມັນເປັນໂຈນ ຊິເອົາມັນໄປຕັດຫົວນີ້ນະ. ລູກເສດຖີຜູ້ນີ້ບໍ່ເຄີຍເຮັດບຸນຈັກເທື່ອ. ຢູ່ທີ່ເມືອງລາຊະຄຶກ ພຸດທະເຈົ້າກໍປະທັບຢູ່ທີ່ວັດເວລຸວັນ ບໍ່ເຄີຍເຂົ້າວັດຟັງທຳຈຳສິນ ບໍ່ເຄີຍເຮັດຫຍັງ. ມົວເມົາປະໝາດຢ່າງໃຫຍ່ ເຫັນວ່າຕົວເອງຮັ່ງມີລ່ຳລວຍ ແລ້ວກໍປະໝາດ ເງິນຊັບຄຳ 80 ໂກດບໍ່ພໍ ອາຍຸແຄ່ 50 ປາຍ ໝົດລະ. ໄປຂໍທານແລ້ວກໍໄປຄົບກັບໂຈນ ຕ່ຳລົງ ຕ່ຳລົງ ຊີວິດເຂົາເຈົ້ານະ ເກີດດ້ວຍອຳນາດບຸນທີ່ຍິ່ງໃຫຍ່ເນາະ ເປັນມະຫາເສດຖີ ແລ້ວຕ່ຳລົງ ຕ່ຳລົງ ໄປຄົບຄົນຊົ່ວ ໄປຕິດອະບາຍະມຸກ ຕ່ຳລົງ ຕ່ຳລົງ. ພະໂມກຄັນລານະນະ ເມື່ອຄືນນີ້ເພິ່ນສ່ອງຍານເບິ່ງໄປເຫັນນີ້ ລູກເສດຖີຜູ້ນີ້ ຫຼັງຈາກຖືກປະຫານແລ້ວຈະໄປຕົກນະລົກ. ນີ້ ເບິ່ງດູ ມັນຊິຕ່ຳຂະໜາດໃດລະ? ຕ່ຳລົງຈາກເປັນມະນຸດເນາະ ມະນຸດສົມບັດກາຍເປັນຍາຈົກ ຂໍທານ ເປັນໂຈນ ລົງໄປຊິໄປຕົກນະລົກ ເບິ່ງດູ. ເຮັດ ອັນນີ້ຄືເຮັດຕົວເອງເຮັດໄດ້ເດ້ ເຮັດບາບມັນຈະຕ່ຳລົງຊີ້ ຕ່ຳລົງ. ບັດນີ້ໃນຂະນະທີ່ແຫ່ໄປເນາະ ລາວຫັ້ນນະເປັນຄົນເສເພເນາະ ເອີ້ນວ່າສຸລານາລີນີ້ແມ່ນຂາດບໍ່ໄດ້ຄົນນີ້. ນາງໂສເພນີຜູ້ໜຶ່ງຊື່ວ່າສຸລາສາ ຢູ່ໃນເມືອງນັ້ນ ລາວກໍໄປບໍລິການນາງນີ້ຕະຫຼອດ. ນາງນີ້ກໍ ໂອ້ ເປີດໜ້າຕ່າງສ່ອງອອກມາເນາະ ເຂົາຊິຂ້າໂຈນ ມື້ນີ້ມັນຜູ້ໃດວະ ສ່ອງແລ້ວໄປເຫັນເນາະ ລູກເສດຖີນີ້ ໂອ້ ລູກເສດຖີນີ້ມີອຸປະກາລະຕໍ່ເຮົາ ເຄີຍມາບໍລິການເຮົາ ມາ ໝາຍຄວາມວ່າເຄີຍມີບຸນຄຸນຕໍ່ກັນຢູ່. ເອ ລາວຊິຕາຍແລ້ວກະຄິດເຖິງອຸປະກາລະຄຸນ ກໍເລີຍສົ່ງເຂົ້າຕົ້ມມັດສີ່ມັດ ແລ້ວກະນ້ຳກວດໜຶ່ງ ໃຫ້ຄົນໃຊ້ເອົາໄປໃຫ້ລາວ ແລ້ວກໍບອກຄົນຄຸມມັນໂທດຫັ້ນນະ ບອກວ່າໃຫ້ແກ້ເຊືອກໃຫ້ລາວ ແລ້ວກະກ່ອນຈະປະຫານນະ ແກ້ເຊືອກແລ້ວໃຫ້ລາວກິນເຂົ້າໜົມ ເຂົ້າຕົ້ມນີ້ນະ ແລ້ວກະໃຫ້ລາວດື່ມນ້ຳ ແລ້ວຄ່ອຍມັດ ແລ້ວກໍປະຫານ. ຄົນໃຊ້ກໍໄປເນາະ ໄປຂໍຮ້ອງວ່າ ນາງສຸລາສາເປັນຜູ້ຍິງງາມເມືອງນີ້ນະ ເອົາຂະໜົມມາໃຫ້ຜູ້ນີ້ ແລ້ວກໍໃຫ້ຜູ້ນີ້ກິນກ່ອນ ແລ້ວກໍດື່ມນ້ຳ ແລ້ວກໍຄ່ອຍປະຫານລາວ ໄດ້ບໍ່? ຄົນຄຸມໂທດກໍບອກວ່າໄດ້. ກຳລັງປ່ອຍອອກມາເນາະ ແກ້ເຊືອກອອກມາ ພະໂມກຄັນລານະນີ້ເກີດອີ່ດູ ເກີດອີ່ດູສົງສານ ຈະໄປໂຜດບໍ່ໃຫ້ຕົກນະລົກນະ ມາປາກົດຢືນຕໍ່ໜ້າເລີຍ ອຸ້ມບາດຢູ່. ລາວກໍ ປາດໂທ້ ເຮົານີ້ເກີດມາບໍ່ເຄີຍເຮັດບຸນຈັກເທື່ອ ກໍເປັນໂຊກດີລາບດີ ກິນໄປກໍຕາຍຄືເກົ່າ ບໍ່ກິນກໍຕາຍ ເອົາແນງສູ່ເຮັດບຸນຊະ ວ່າຊັ້ນລາວວ່າ. ກໍຍັງດີຢູ່ ຄິດໄດ້ຕອນຊິຕາຍເນາະ ໄຄຢູ່ ກໍເອົາມາໃສ່ບາດ ຕັ້ງໃຈໃສ່ບາດ ທັງເຂົ້າຕົ້ມ ທັງນ້ຳຫັ້ນແຫຼະ. ພໍໃສ່ບາດແລ້ວກໍດີໃຈເດ້. ພະໂມກຄັນລານະນີ້ຍັງບໍ່ເທົ່ານັ້ນ ເຮັດໃຫ້ລາວສັດທາຍິ່ງຂຶ້ນ. ຫຍັບອອກໄປໜ້ອຍໜຶ່ງແລ້ວກໍໄປນັ່ງສັນຢູ່ ໃຫ້ລາວເຫັນ ສາ ລາວກໍເກີດປີຕິຍິນດີດີໃຈເນາະ ໂອ້ຍ ດີໃຈແຮງ. ບັດນີ້ເຂົາກໍຈັບລາວໄປຂ້າ. ກ່ອນລາວຊິຕາຍນະ ລາວໄປນຶກເຖິງນາງວ່ານີ້ ການທີ່ເຮົາໄດ້ເຮັດບຸນນີ້ນະ ກໍຍ້ອນນາງຜູ້ນີ້ເນາະ ໃຈຈັກເສົ້າໝອງໜ້ອຍໜຶ່ງເນາະ ກໍເລີຍຖືກປະຫານໄປ ແລ້ວກະໄປຕາຍໄປເປັນລຸກຂະເທວະດາ ຢູ່ທີ່ພູເຂົາ. ໄປເປັນລຸກຂະເທວະດາເນາະ ກໍມີອາຫານທິບ ມີຫໍປາສາດທິບ ກໍຖືວ່າຢູ່ດີສະບາຍ. ຖ້າລາວຈິດບໍ່ເສົ້າໝອງ ເພິ່ນວ່າຊິຈະໄດ້ໄປເກີດຊັ້ນດາວະດຶງສາ ຜູ້ນີ້ນະ ແຕ່ລາວໄປຄິດຮອດນາງຫັ້ນນະ. ບັດນີ້ກໍຍັງບໍ່ເລີກອີກ ຕາຍໄປແລ້ວກໍເປັນເທບພະເຈົ້າ ເປັນລຸກຂະເທວະດາ ຍັງບໍ່ເລີກ ຢາກໃຫ້ນາງນັ້ນມາສະເຫວີຍສຸກນຳ ກໍເລີຍໄປເອົາເນາະ ນາງນີ້ໄປຫົດສວນ ກໍໄປເຫຼືອມເອົານະ ເອົາໄປຢູ່ນຳ. ນາງນີ້ກໍສະເຫວີຍສຸກ ກໍບອກວ່າ ຂ້ອຍນີ້ເປັນຄົນທີ່ຖືກປະຫານນັ້ນແຫຼະ ຂ້ອຍຄິດຮອດຄຸນເຈົ້າ. ຄົນເຮົາກໍມີຄຸນຕໍ່ກັນກໍດີເດ້ເນາະ. ນາງນີ້ຄິດຮອດຄຸນຂອງລູກເສດຖີນີ້ ກໍໄດ້ເອົາເຂົ້າຕົ້ມນີ້ກັບນ້ຳໄປໃຫ້. ບາດນີ້ຜູ້ນີ້ໄດ້ເຮັດບຸນເນາະ ກໍເລີຍໄດ້ດີນຳ ໄດ້ເປັນລຸກຂະເທວະດາ ບໍ່ໄປຕົກນະລົກນະ ກໍຄິດຮອດບຸນຄຸນຂອງລາວອີກ ກໍໄດ້ເອົາລາວໄປຢູ່ນຳ ໄປສະເຫວີຍສຸກ. ເນີ້ຍ ມັນກໍເກື້ອກູນກັນເນາະ ຄືໄມ້ຄ້ຳກ້ວຍນະ. ຄົນເຮົາຢູ່ຜູ້ດຽວກໍຄືຊິບໍ່ໄດ້ ຕ້ອງອາໄສເຊິ່ງກັນແລະກັນ ຄືໄມ້ຄ້ຳກ້ວຍ ກ້ວຍຄ້ຳໄມ້ແນວນີ້ນະ. ສາເຫດທີ່ລຸກຂະເທວະດາຜູ້ນີ້ພົ້ນຈາກອະບາຍ ກໍຍ້ອນວ່າການເຮັດບຸນ ໄດ້ຄົບກັນລະຍານະມິດນັ້ນເອງ. ບາດນີ້ນາງນີ້ຢູ່ໄປເນາະ ກໍບອກວ່າ ຂ້ອຍນີ້ນະມີພໍ່ມີແມ່ຢູ່ເດ້ ພໍ່ແມ່ຂ້ອຍກໍຊິຄິດຮອດຂ້ອຍຫຼາຍແລ້ວຕອນນີ້ນະ ຂ້ອຍຢາກເມືອບ້ານ ຂ້ອຍຢາກໄປຢູ່ກັບພໍ່ກັບແມ່ຂ້ອຍ ໃຫ້ເຈົ້າປ່ອຍຂ້ອຍຊະ. ນີ້ ຜູ້ເປັນພໍ່ເປັນແມ່ກໍຮ້ອງໄຫ້ເວທະນາເນາະ ໄປຫາໝໍດູ ໝໍດູກໍດູກໍເດົາໄປພ້ອມ ເດົາໄປຕ່າງໆນານາ ບາດນີ້ກໍບໍ່ເຫັນຄືເກົ່າຫັ້ນແຫຼະ. ຄົນທີ່ມີສະຕິປັນຍາກໍແນະນຳວ່າ ເຈົ້າຊິໄປຫາໝໍດູເຮັດຫຍັງ? ໄປຫາພະໂມກຄັນລານະຫັ້ນນະ ຜູ້ເພິ່ນມີລິດເດດ ເພິ່ນຮູ້ເບິດລະ ໂລກນີ້ນະ. ລາວກໍໄປຫາພະໂມກຄັນລານະ ພະໂມກຄັນລານະບອກວ່າ ໃຈເຢັນໆເດີ ບໍ່ຕາຍ ລູກສາວເຈົ້າບໍ່ຕາຍ 7 ວັນທາງໜ້າ ວັນພະ 15 ຄ່ຳ ເຈົ້າໄປຕ້ອນເອົາລາວຢູ່ພຸ້ນ ເວລຸວັນເດີ ວັດເວລຸວັນເດີ ບ່ອນທີ່ເຂົາຟັງທຳກັນນັ້ນລະ ເ ລູກສາວເຈົ້າມາປາກົດຢູ່ຫັ້ນ ວ່າຊັ້ນ. ຜູ້ເປັນແມ່ກໍເລີຍດີໃຈ ຮອດມື້ຮອດຍາມກໍໄປວັດເນາະ ໄປນັ່ງຟັງທຳພຸດທະເຈົ້າຢູ່. ລຸກຂະເທວະດາຜູ້ນີ້ກໍເລີຍພານາງນີ້ມາເນາະ ມາທີ່ວັດເຊຕະວັນ. ແລ້ວກໍບັດນີ້ກໍເອົາໄປນັ່ງຢູ່ຫັ້ນເນາະ ນັ່ງປົນກັນຢູ່ຫັ້ນ ກໍໄປຟັງທຳຢູ່ຫັ້ນ ຕັ້ງໃຈຟັງທຳ. ພໍຟັງທຳຈົບແລ້ວນະ ນາງຜູ້ນີ້ກັບອັນລຸກຂະເທວະດາໄດ້ບັນລຸເປັນພະໂສດາບັນ. ເຫັນບໍ່ລະ? ແລ້ວກໍປາກົດອອກມາເລື່ອງນີ້ນະ ປາກົດເລື່ອງນີ້ອອກມາ. ຜູ້ເປັນແມ່ກໍເຫັນລູກສາວ ຜູ້ລູກສາວກໍເຫັນແມ່ ກໍເລີຍໄດ້ກັບບ້ານ. ອາດຕະມາກໍມາພິຈາລະນາເບິ່ງນີ້ ຖ້າບໍ່ອາໄສບຸນນີ້ ມັນຊິເປັນຈັ່ງໃດ? ຖ້າບໍ່ອາໄສບຸນລະລົງນະລົກແລ້ວ ບຸນດຶງຂຶ້ນມານະ ຊິລົງນະລົກ ບັກຊົ່ວໄລຍະສັ້ນໆນີ້ຈະລົງນະລົກແລ້ວ ແຕ່ວ່າອາໄສບຸນໄປໃສ່ບາດພະ ກໍເລີຍດຶງເພິ່ນຂຶ້ນຈາກອະບາຍ ໄປເກີດເປັນເທບພະເຈົ້າ ເປັນລຸກຂະເທວະດາຢູ່ທີ່ຕົ້ນໄຮໃຫຍ່ຕິດພູເຂົາ. ແລ້ວກໍເກີດຈາກມີເຫດປັດໄຈເນາະ ຄົນທີ່ສ້າງບຸນໄວ້ແລ້ວນະ ກໍເຮັດເປັນເຫດປັດໄຈໃຫ້ໄດ້ມາວັດຫັ້ນ. ຖາມນາງວ່າ ຊິໃຫ້ຂ້ອຍເອົາເຈົ້າໄປສົ່ງໃສ? ເອົາໄປສົ່ງອັນຂ້ອຍຢູ່ວັດກໍໄດ້. ນີ້ ອີນາງນີ້ກໍໄດ້ ແມ່ຂ້ອຍນີ້ 15 ຄ່ຳເພິ່ນຊິໄປຟັງທຳກໍ ກໍພໍດີລະໄປພໍ້ກັນຢູ່ຫັ້ນແຫຼະ. ເນຍ ກໍພໍດີລົງໂຕ ພວກເຈົ້າກໍຮູ້ເບິດລະເລື່ອງໝູ່ນີ້ນະ ລາວສະແດງທຳໃຫ້ຟັງກໍບັນລຸເປັນພະໂສດາບັນ. ໂອ້ ບຸນກຸສົນນີ້ເນາະ ດຶງກະດຶງຂຶ້ນຈາກນະລົກເນາະ ແລ້ວຍັງບໍ່ພໍ ພົ້ນທຸກໃນອະບາຍ ຍັງບໍ່ ພົ້ນທຸກໃນວັດຕະສົງສານນຳເດ້. ຄົນທີ່ເປັນພະໂສດາບັນລະປິດອະບາຍລະ ປິດອະບາຍສະໜິດລະ ອີກບໍ່ເກີນເຈັດຊາດກໍຈະໄດ້ເປັນພະອະລະຫັນ ເທົ່າກັບວ່າໄດ້ມະນຸດສົມບັດ ສະຫວັນສົມບັດ ນິບພານສົມບັດໃນໂຕເລີຍ. ນີ້ລະບຸນຈະນຳຄວາມສຸກມາໃຫ້ຈັ່ງຊີ້ ຊິຕົກທຸກແລ້ວ ແຕ່ວ່າກໍດຶງຂຶ້ນມາ ພົ້ນຈາກອະບາຍ ພົ້ນຈາກອະບາຍແລ້ວບໍ່ພໍ ພົ້ນຈາກວັດຕະສົງສານອີກ. ອາດຕະມາກໍຖາມ ມັນບໍ່ແມ່ນບຸນນີ້ ຄືຊິຊ່ອຍບໍ່ໄດ້ດອກນະ. ທຸກຄົນເກີດມາໂລກນີ້ກໍຄືຊິເຮັດບາບນຳກັນຫຼາຍສົມຄວນຢູ່ ແຕ່ວ່າອາໄສບຸນເດ້ ບຸນຍັງຊ່ອຍເດ້ ຊ່ອຍໃຫ້ໄປສູ່ສະຫວັນສູ່ນິບພານໄດ້ເດ້. ຊິໃຫ້ໃຊ້ບາບໃຫ້ເບິດ ຄືຊິບໍ່ເບິດດອກ ເພາະວ່າເຮັດບາບຫຼາຍໂພດ. ແຕ່ອາໄສບຸນນີ້ຕັດຕອນໄປເລີຍ ລວບລັດຕັດຕອນໄປສູ່ພະນິບພານ ມັນແລ້ວໄປໂລດ. ອັນນີ້ກໍເລື່ອງໜຶ່ງເນາະ. ກໍອີກເລື່ອງໜຶ່ງຫຍໍ້ໆອີກວ່າ ເປັນເສດຖີ ທຳມາຄ້າຂາຍ. ສະໄໝນັ້ນພຸດທະເຈົ້າປະທັບຢູ່ເມືອງສາວັດຖີ ພໍ່ຄ້ານີ້ກໍມາຕັ້ງແຄ້ມຕັ້ງຄ້າຍຢູ່ເມືອງສາວັດຖີ ວ່າຈະຂາຍເຄື່ອງຢູ່ຫັ້ນຕະຫຼອດປີ. ພຸດທະເຈົ້າກັບພະອານົນສະເດັດໄປບິນທະບາດ ກໍໄປພໍ້ເສດຖີ. ພຸດທະເຈົ້າກໍແຍ້ມພະໂອດອອກມາ. ພະອານົນໄດ້ຖາມພຸດທະເຈົ້າວ່າ ພະອົງແຍ້ມມີເຫດອັນໃດ? ອານົນ ເຫັນບໍ່ພໍ່ຄ້າຜູ້ນີ້ນະ? ເຫັນຂ້ານ້ອຍ. ພໍ່ຄ້ານີ້ເພິ່ນມີອາຍຸ 7 ວັນເທົ່ານັ້ນເດ້. ຫຼັງຈາກ 7 ວັນແລ້ວຕາຍ ແລ້ວຈະໄປຕົກນະລົກເດ້. ເນຍ ເປັນຫຍັງຄ່ອຍຕົກນະລົກລະ? ເພາະວ່າບໍ່ມີເວລາເຂົ້າວັດຟັງທຳ ແຕ່ມີແຕ່ເຮັດວຽກກັບວຽກ ມີແຕ່ຄ້າຂາຍຫງາຍມື ມີແຕ່ເຮັດເພື່ອຄົນອື່ນ ເຮັດເພື່ອຄອບເພື່ອຄົວ ເພື່ອຄົນອື່ນທັງນັ້ນ. ຕົວເອງບໍ່ໄດ້ເຮັດ ຈິດໃຈເສົ້າໝອງນະ. ພະອານົນກໍເກີດເມດຕາຂຶ້ນມາ ໂອ້ ຂ້ານ້ອຍຊິໄປບອກອັນເສດຖີນີ້ໄດ້ບໍ່ຂ້ານ້ອຍ? ພຸດທະເຈົ້າກໍບອກວ່າ ຕາມແຕ່ ຕາມໃຈ. ພະອານົນກໍໄດ້ໄປຫາເສດຖີຜູ້ນີ້. ເສດຖີກໍຖາມວ່າ ພະຜູ້ເປັນເຈົ້າມາຫຍັງຂ້ານ້ອຍ? ໂອ້ ມາມີເຫດຕົວະ. ມື້ເຊົ້ານີ້ເຈົ້າເຫັນພະພຸດທະເຈົ້າສະເດັດບິນທະບາດບໍ່? ເຫັນຂ້ານ້ອຍ. ແລ້ວເພິ່ນແຍ້ມນີ້ ເພິ່ນແຍ້ມອອກມານີ້ ມີແສງ ເຈົ້າເຫັນບໍ່? ເຫັນຂ້ານ້ອຍ. ເຈົ້າຮູ້ບໍ່ເພິ່ນເວົ້າອີ່ຫຍັງ? ບໍ່ຮູ້ຂ້ານ້ອຍ. ນີ້ອາດຕະມາຈະມາເວົ້າເລື່ອງນີ້ໃຫ້ຟັງ. ໃຫ້ເຈົ້າທຳໃຈດີໆເດີ. ໂດຍຂ້ານ້ອຍ. ເວົ້າມາເລີຍຂ້ານ້ອຍ. ພຸດທະເຈົ້າເພິ່ນຕັດຈັ່ງຊີ້ກັບເຈົ້ານະ ຕັດເລື່ອງເຈົ້ານະວ່າ ນັບຈາກມື້ນີ້ໄປອີກເຈັດມື້ ເຈົ້າຊິຕາຍ. ຕາຍແລ້ວເຈົ້າຊິໄປຕົກນະລົກ. ເພິ່ນເວົ້າຈັ່ງຊີ້. ໂອ້ຍ ພໍໄດ້ຍິນຄຳຈັ່ງຊີ້ນີ້ລອຍໄປເບິດເລີຍ. ໂອ້ຍເນາະ 50-60 ປີທີ່ຜ່ານມາບໍ່ໄດ້ສ້າງບຸນກຸສົນອີ່ຫຍັງເລີຍ. ເຮົາເຮັດແຕ່ເພື່ອຄົນອື່ນເນາະ. ເອົາລະ ອີກ 7 ວັນນີ້ເຮົາຊິທຸ່ມເທກັບການເຮັດບຸນໃຫ້ຫຼາຍ. ກໍເລີຍເອີ້ນລູກສິດ ເອີ້ນລູກນ້ອງມາ ລູກນ້ອງມາໝົດ ກໍບອກວ່າ ຕັ້ງແຕ່ມື້ນີ້ເປັນຕົ້ນໄປເດີ ຂ້ອຍຊິບໍ່ເຮັດຫຍັງ ຂ້ອຍຊິສະມາທານສິນ ຂ້ອຍຊິນິມົນພະພຸດທະເຈົ້າ ພະອະລິຍະສາວົກມາ ຖ້ວຍສັງຄະທານ ແລ້ວຂ້ອຍຊິຮັບສິນ ຟັງເທດຟັງທຳ ປະຕິບັດທຳເທົ່ານັ້ນນະ. ຂ້ອຍຊິເຮັດເພື່ອຂ້ອຍລະ ຂ້ອຍບໍ່ເຮັດເພື່ອຜູ້ໃດລະບັດນີ້. ໝູ່ເລື່ອງການຄ້າຂາຍເປັນເລື່ອງຂອງໝູ່ເຈົ້າຈັດການເອງເດີ. ຕັ້ງແຕ່ມື້ນັ້ນມາກໍໄດ້ໄປນິມົນພະພຸດທະເຈົ້າ ພ້ອມດ້ວຍພະເຖລະ ພະອະລະຫັນທັງຫຼາຍ ມາຖວາຍສັງຄະທານ ແລ້ວກໍຟັງເທດຟັງທຳ ຮັກສາສິນທຸກວັນ ທຸກວັນ ເນຍ ທຸກວັນ ທຸກວັນເລີຍ. ໃນມື້ສຸດທ້າຍເນາະ ໃນມື້ສຸດທ້າຍ ພຸດທະເຈົ້າໄດ້ສະແດງທຳໃຫ້ຟັງ. ເສດຖີຜູ້ນີ້ກໍໄດ້ບັນລຸເປັນພະໂສດາບັນ. ຫຼັງຈາກຕາຍໄປແລ້ວກໍໄປເກີດຢູ່ຊັ້ນດາວະດຶງສາ. ເນຍ ເຮົາເຫັນ ເຫັນເສັ້ນທາງເນາະ ເປັນເສດຖີກໍຕາມ ແຕ່ວ່າເວລາ ບາງເທື່ອບາງຄົນກໍມົວເມົາໃນວຽກໃນງານຈົນເກີນໄປ ຈົນບໍ່ມີເວລາເຂົ້າວັດຟັງທຳຈຳສິນ. ພະພຸດທະເຈົ້າປະທັບຢູ່ເມືອງສາວັດຖີ ກໍຮູ້ຢູ່ ແຕ່ບໍ່ມີເວລາໄປ. ຄາວຽກຄາງານ ຄາເຮືອນຄາຊານ ຄາໄຮ່ຄານາ ຄາລູກຄາຫຼານ ກໍເລີຍຄາໄປຮອດມື້ຕາຍ ຄາໄປເບິດເລີຍ. ສຳລັບຄົນທີ່ມີສັດທາ ເຂົາກໍບໍ່ຄາ ເຂົາກໍມີຄືກັນ ເຮືອນເຂົາກໍມີ ລູກເຂົາກໍມີ ງົວຄວາຍເຂົາກໍມີ ແຕ່ເຂົາກໍໄປໄດ້. ແຕ່ວ່າຮັ່ງລື່ນກັນບໍ່? ກໍບໍ່ໄດ້ລື່ນກັນປານໃດ. ຄົນໄປກັບຄົນຢູ່ຫັ້ນນະ ອາດຕະມາກໍເບິ່ງຢູ່ ຢ່າງບ້ານນາດີເຮົາຫັ້ນນະ ບໍ່ເບິ່ງບ້ານອື່ນລະ ເບິ່ງບ້ານເຈົ້າຂອງຢູ່ນີ້ແຫຼະເນາະ. ອັນຜູ້ທີ່ເຝົ້າເຮືອນກໍເຫັນຢູ່ຈັ່ງຊັ້ນແຫຼະ ບໍ່ເຫັນຮັ່ງເຫັນມີຫຍັງເດ້ລະ. ອັນຜູ້ທີ່ໄປກໍສ່ຳເກົ່າຫັ້ນແຫຼະເນາະ ນະ. ໂອ້ ສະຫຼຸບແລ້ວບຸນສ່ຳໃດກໍສ່ຳນັ້ນເນາະ ຊິເຮັດຈັ່ງໃດກໍສ່ຳເກົ່າ. ອາດຕະມາວ່າຈັ່ງຊີ້ຊະ ເຮົາເຮັດມາດົນແລ້ວວຽກຫັ້ນນະ ເອົາເວລາມາເຮັດບຸນໃຫ້ເຈົ້າຂອງແດ່. ປານນັ້ນຢາກໄປເກີດເປັນອັນນັ້ນ ຢາກໄປເກີດເປັນອັນນີ້ ຢາກຮັ່ງຢາກມີ ແຕ່ວ່າເຫດຂອງການຮັ່ງມີນະບໍ່ເຮັດ. ຢາກມີຄວາມສຸກຢ່າງນັ້ນຊີ້ ເຫດແຫ່ງຄວາມສຸກກໍບໍ່ເຮັດ. ບັນຫາມັນຢູ່ໝ່ອງນີ້ເດ້ນະ. ແລ້ວກໍຢາກວ່າຈັ່ງຊີ້ຊະ ແກ່ເຖົ້າຊະລາການ ໝົດທາດຂາດຄຸນແລ້ວ ໝົດໂຊກໝົດໝານແລ້ວ ວ່າຊີ້ຊະ. ຖ້າລະຈະລວຍກໍລວຍແຕ່ເປັນໜຸ່ມພຸ້ນແຫຼະ ຕອນມີເຫື່ອມີແຮງ ມີສະຕິປັນຍາພຸ້ນແຫຼະ. ແກ່ເຖົ້າຊິມາລ່ຳມາລວຍ ຄືຊິບໍ່ຄືດອກ. ສະຫຼະຊະ ໃຫ້ລູກໃຫ້ຫຼານເຮັດ ເຂົາໃຫ້ກິນຫຍັງກໍກິນຊະ ແລ້ວກໍເອົາເວລາໄປເຂົ້າວັດຟັງທຳຈຳສິນ. ພວກແມ່ຂາວຢູ່ນາດີເນາະ ຫຼືແມ່ຂາວຢູ່ທີ່ອື່ນນະ ອາດຕະມານີ້ຊົມເຊີຍເດ້ ຊົມເຊີຍໃນຄວາມເສຍສະຫຼະ. ກໍໝັ່ນຖາມເຂົາເຈົ້າຢູ່ ໝູ່ເຈົ້າບໍ່ມີເຮືອນບໍ່? ມີຂ້ານ້ອຍ. ບໍ່ມີລູກມີຫຼານ ມີລູກມີຫຼານບໍ່? ມີຂ້ານ້ອຍ. ເປັນຫຍັງຄືມາໄດ້ລະ? ເອົາ ຖາມຈັ່ງຊີ້ເດ້ ຖາມເພື່ອຫຍັງ? ບໍ່ແມ່ນເພື່ອຫາເລື່ອງເດ້ ບໍ່ແມ່ນເດ້. ຖາມວ່າເຈົ້າຄືສະຫຼະໄດ້? ເຈົ້າເຫັນປະໂຫຍດອັນໃດ? ເຂົາກໍຕອບຄືກັນວ່າ ກໍຢູ່ນຳເຂົາເຈົ້າມາດົນແລ້ວ ກໍບໍ່ໄດ້ຫຍັງກໍໄດ້ນະ. ຂ້ານ້ອຍກໍຢາກໄດ້ບຸນ ໄດ້ພົ້ນທຸກພົ້ນຍາກ ໃນວັດຕະສົງສານ. ກໍເວົ້າເປັນກໍແລ້ວ ແຕ່ລະຄົນກໍໄດ້ ຄືໆຢູ່ເດ້ ຄືໆຢູ່ ຄືໆຢູ່. ກໍນິຍົມເນາະ ກໍຄືວ່າອະນຸໂມທະນານຳ ຄິດໄດ້ແບບນີ້ກໍດີແລ້ວນະ. ເຖິງມາໄດ້ຕອນເຖົ້າຕອນແກ່ກໍຍັງດີ. ແລະບາງຄົນໃສ່ຮ້າຍອາດຕະມາອີກ ອາຈານມາຊ້າໂພດນາ ມາຊ້າໂພດ ຂ້ານ້ອຍແກ່ແລ້ວ ວ່າຊີ້ນະ. ຖ້າມາຕອນໜຸ່ມຊິຈັ່ງໃດລະ? ຊິມາໄດ້ບໍ່ລະ? ກໍຍາກຢູ່ເດ້ເນາະ. ເຂົາກໍເຂົ້າໃຈວ່າການເຮັດບຸນເປັນເລື່ອງຂອງຄົນເຖົ້າຄົນແກ່ ບໍ່ແມ່ນເລື່ອງຄົນໜຸ່ມ. ຄົນໜຸ່ມຕ້ອງຫາວຽກ ເຮັດວຽກເຮັດງານ ຫາເງິນຫາຄຳຈັ່ງຊີ້. ຄວາມຈິງນີ້ເປັນວຽກຂອງທຸກຄົນໃດ໋. ຊິທັນໄດ້ເຮັດບຸນບໍ່? ຖ້າຄິດແບບນີ້ ຊິທັນແກ່ໃຫ້ບໍ່ລະ? ຊິບໍ່ຕາຍກ່ອນບໍ່ລະ? ຄິດໃຫ້ດີເດ້. ຄືເສດຖີນີ້ລະ ສອງເສດຖີນີ້ ຂ້ອຍນ້ອມນຳມານີ້ນະ ສອງເສດຖີນີ້ໄດ້ຍ້ອນໃຜລະເນຍ? ຖ້າບໍ່ມີພະພຸດທະເຈົ້າ ບໍ່ມີພະໂມກຄັນລານະນີ້ ເຮັດຈັ່ງໃດນີ້? ຊິບໍ່ລອຍລຳຢູ່ພຸ້ນກາງນະລົກພຸ້ນຊະບໍ? ເນຍ ຜູ້ໃດດຶງຂຶ້ນມາ ດຶງຂຶ້ນມາ ຈາກເນາະ ຈາກອະບາຍ ດຶງຂຶ້ນມາ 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 ໄດ້ເປັນຮອດພະອະລິຍະ. ເນຍ ສະນັ້ນບຸນນີ້ຄືເປັນຕອບໂຈດແລ້ວນະ. ຄົນໃດຕ້ອງການຄວາມສຸກ ຄົນຕ້ອງການຍົດຖາບັນດາສັກ ຕ້ອງການຄວາມເປັນໃຫຍ່ໃນໂລກນີ້ ທາງດ້ານຝ່າຍພະຝ່າຍໂຍມນີ້ນະ ຝ່າຍໂລກຝ່າຍທຳນີ້ນະ ຝ່າຍພະຝ່າຍໂຍມຝ່າຍທຳນີ້ກໍຕັ້ງແຕ່ພຸດທະເຈົ້າລົງມາ ພະປັດເຈກ ພະອະລິຍະສາວົກລົງມາ ກໍຄືບຸນນັ້ນເອງ. ຝ່າຍທາງໂລກກໍເນາະ ເປັນພະອິນພະພົມ ເປັນເຈົ້າຈັກກະພັດ ເປັນເບິດໃນໂລກອັນນີ້ ກໍແມ່ນບຸນນັ້ນແຫຼະ. ສະນັ້ນອາດຕະມາຈຶ່ງໄດ້ນຳເນາະ ຄາຖານີ້ວ່າ ສຸໂຂ ປຸນຍັດສະ ອຸດຈະໂຍ ການສັ່ງສົມບຸນນຳສຸກມາໃຫ້. ບຸນນັ້ນເປັນເຫດນຳຄວາມສຸກມາໃຫ້ ຫຼືວ່າ ປຸນຍານິ ກະເຢລະຖະ ສຸຂາວະຫານິ ຜູ້ເປັນບັນດິດນັກປາດຄວນທຳບຸນທັງຫຼາຍ ອັນເປັນເຫດນຳຄວາມສຸກມາໃຫ້. ຄວາມສຸກຢູ່ໃນໂລກນີ້ຄືໄດ້ມະນຸດສົມບັດ, ສຸກຢູ່ໃນໂລກໜ້າກໍຄືສະຫວັນສົມບັດ, ສຸກທີ່ສຸດຢ່າງຍິ່ງຄືມັກຜົນນິບພານເດ້. ນອກຈາກບຸນແລ້ວບໍ່ມີທາງ, ເບິດທາງເລີຍເດ້. ບຸນຊ່ອຍທ່ານໄດ້ເດ້. ລູກຫຼານຊ່ອຍໄດ້ບໍ່ລະ? ພາໄປສະຫວັນນິບພານບໍ່ລະ? ເຮືອນຊານບ້ານຊ່ອງອະ ພາໄປສະຫວັນນິບພານບໍ່? ຍົດຖາບັນດາສັກພາໄປສະຫວັນນິບພານບໍ່? ອາດຕະມາວ່າຕົງກັນຂ້າມ ຈະພາໄປນະລົກພຸ້ນແຫຼະ ອະບາຍພຸ້ນແຫຼະ. ມັນເປັນລູກຕຸ່ມຖ່ວງດຶງ. ອາດຕະມາສັງເກດນະ ແລ້ວເວລາພໍ່ແມ່ໃກ້ຈະຕາຍ ແລ້ວກໍໄປຈ້ອງແຂ້ງ ເຈົ້າກໍໄຫ້ ແມ່ຢ່າຟ້າວຕາຍ ລູກຍັງບໍ່ໄດ້ແຕ່ງງານ ເບີດໂທ້. ມັນກໍໂພດບໍ່ລະ ນີ້ກໍໄດ້. ແມ່ແບ່ງຊະນາຫັ້ນນະ ຟ້າວແບ່ງຊະແມ່ນານະ ດິນຫັ້ນນະ ເຮືອນຫັ້ນນະ. ໂອ້ຍ ເປັນຈັ່ງຊີ້ມັນກະເທືອນໃຈເນາະ ເຮັດໃຫ້ຜູ້ເປັນພໍ່ເປັນແມ່ກໍເສົ້າອົກເສຍໃຈ ໃນທີ່ສຸດກໍຊິຕາຍໄປລົງນະລົກ ຊິຍູ້ພໍ່ແມ່ລົງນະລົກຫັ້ນ ອັນນີ້ນະ. ພໍ່ເອີຍ ແມ່ເອີຍ ຢ່າຫ່ວງລູກເດີ ຕັ້ງຕໍ່ສິນຕໍ່ທຳເດີພໍ່ເດີແມ່ເດີ ນຶກເຖິງພະພຸດທະເຈົ້າ ນຶກເຖິງທານ ສິນ ພາວະນາເດີ ນຶກເຖິງທານທີ່ໃຫ້ ນຶກເຖິງສິນທີ່ຮັກສາ ນຶກເຖິງພາວະນາທີ່ຈະເລີນ ນຶກເຖິງພະພຸດທະເຈົ້າ ນຶກເຖິງກຳມະຖານເດີ ພໍ່ເດີແມ່ເດີ ຕັ້ງຕໍ່ ບໍ່ຕ້ອງຫ່ວງລູກດອກ ລູກຊິເບິ່ງຊິແຍງກັນ ຊິຮັກຊິຫອມກັນດອກ ເປັນໜີ້ເປັນສິນກໍຊິໃຊ້ໃຫ້ດອກ ວ່າຈັ່ງຊີ້ແໝ. ອັນນີ້ບໍ່ໃຫ້ຈັບຂາເດີ ຢ່າຟ້າວຕາຍ ຢ່າຟ້າວຕາຍ. ເຮັດຈັ່ງໃດລະບາດນີ້ ຜູ້ເປັນແມ່ກໍຫ່ວງລູກ ເພາະຊິບໍ່ແຮງ ຜູ້ເປັນລູກກໍໄຫ້ໃສ່ ຈິດໃຈເສົ້າໝອງບໍ່ ເຈົ້າວ່າຈັ່ງຊີ້ ເສົ້າບໍ່ລະ? ຮະ ທຳມະດາກໍເສົ້າຊິຕາຍຢູ່ແລ້ວນີ້ນະ ຍັງມາເຈີແບບນີ້ກໍເສົ້າຕື່ມ ກໍລົງນະລົກຫັ້ນແຫຼະແນວນີ້ນະ. ສະນັ້ນຄົນໃນໂລກນີ້ ຖ້າບໍ່ມີບຸນຊ່ອຍ ບໍ່ມີທາງດອກ ບໍ່ລອດ ຂ້ອຍວ່າບໍ່ລອດ ຈ້າງກໍບໍ່ລອດ ວ່າຈັ່ງຊີ້ຊະໄປ. ສະນັ້ນການທີ່ທ່ານມານີ້ເນາະ ໂອ້ຍ ຈັກຮ້ອນແລ້ວເດ້ນີ້ເນາະ ເວົ້າໄປເວົ້າມາ ເຄື່ອງຮ້ອນແລ້ວ ຂ້ອຍກໍໄດ້ ຊິຫາເລື່ອງລົງກ່ອນບັດນີ້ ຊິຫາເລື່ອງລົງແລ້ວ. ຜູ້ເພິ່ນຢູ່ພຸ້ນກໍສະບາຍແລ້ວນີ້ ນັ່ງຍິ້ມຢູ່ພຸ້ນນະ ເພິ່ນຢູ່ຮົ່ມຫັ້ນນະ ເຮົາຕິລະ. ເອົາ ຫາເລື່ອງລົງບັດນີ້ນະ. ສະຫຼຸບແລ້ວເນາະ ການທີ່ມາໃຫ້ທານນີ້ນະ ເຮັດມາໃຫ້ທານກໍດີ ຮັກສາສິນກໍດີ ໄຫວ້ພະສວດມົນກໍດີ ຟັງເທດຟັງທຳກໍດີ ປະຕິບັດທຳກໍດີ ສ້າງພະພຸດທະຮູບນີ້ກໍດີ ສ້າງຫໍພະກໍດີ ເຮັດບຸນກຸສົນຕ່າງໆນານາທັງໝົດທັງມວນນີ້ນະ ຜູ້ໃດເອົາເຂົ້າຕອກດອກໄມ້ມາບູຊາ ເອົາທຸງຊໍທຸງໄຊມາບູຊາ ທຸກສິ່ງທຸກຢ່າງ ນ້ຳດື່ມທຸກຢ່າງທີ່ມາປະກອບສ່ວນໃນການບູຊານີ້ ເອີ້ນວ່າເປັນການເຮັດບຸນເບິດລວມ. ບາລະມີທັງ 30 ເອີ້ນວ່າເປັນບຸນຄືກັນ. ບຸນກິລິຍາວັດຖຸທັງ 10 ກໍຖືວ່າເປັນບຸນ ເປັນເຫດແຫ່ງຄວາມສຸກ ເປັນເຫດແຫ່ງບຸນຄືກັນ. ສະນັ້ນຂໍໃຫ້ເຮັດເຖາະ ເປັນບຸນທັງນັ້ນແຫຼະ. ໃຫ້ຕັ້ງໃຈເຮັດ ໃຫ້ຕັ້ງໃຈເຮັດ. ຖ້າຕັ້ງໃຈເຮັດນີ້ມັນຈະໄດ້ບຸນຫຼາຍເນາະ. ສະນັ້ນກະທ່ານທັງຫຼາຍມາຖືກທາງແລ້ວເດີ ມາຖືກທາງແລ້ວ ຖືກຕ້ອງແລ້ວ ເຮັດຈັ່ງຊີ້ໄປ ພວກທ່ານຈະໄດ້ຮັບແຕ່ຄວາມສຸກຢູ່ໃນໂລກນີ້ ຮັບຄວາມສຸກຢູ່ໃນໂລກໜ້າ ແລະກໍຮັບຄວາມສຸກຕະຫຼອດໄປ ຈົນຕາບເທົ່າເຂົ້າສູ່ມັກຜົນນິບພານ. ກໍຂໍອະນຸໂມທະນາສາທຸກັບຄະນະຄູບາອາຈານ ສາມະເນນ ພໍ່ຂາວແມ່ຂາວ ຕະຫຼອດເຖິງອອກຕົນຍາດໂຍມ ທີ່ທ່ານໄດ້ເສຍສະຫຼະເວລາອັນມີຄ່າກໍດີ ເສຍສະຫຼະຈະຕຸປັດໄຈກໍດີ ເສຍສະຫຼະເຫື່ອສະຫຼະແຮງກໍດີ ໄດ້ມາປະກອບສ່ວນໃນການສ້າງບຸນກຸສົນ ສ້າງບຸນບາລະມີຂອງຕົວເອງ. ກໍຂໍອຳນາດບຸນບາລະມີທີ່ທ່ານໄດ້ເຮັດໄດ້ທຳໄປ ຈົ່ງເປັນຕະບະເດຊະພະລະວະປັດໄຈອຳນວຍອວຍໄຊທ່ານທັງຫຼາຍ ໃຫ້ຢູ່ດີມີສຸກ ບໍ່ເຈັບບໍ່ໄຂ້ ບໍ່ມີເຄາະມີເຂັນເວນໄພ ບໍ່ມີຫຍັງມາບຽດມາບຽນ ໃຫ້ຢູ່ຊຸ່ມຢູ່ເຢັນເປັນສຸກ ທັງກາຍກໍດີໃຈກໍດີ ຢູ່ໃຕ້ຮົ່ມເງົາຂອງພະພຸດທະສາສະໜາ. ທ່ານເຮັດອີ່ຫຍັງທາງໂລກກໍດີ ທາງທຳກໍດີ ກໍຂໍໃຫ້ສຳເລັດລຸລ່ວງໄດ້ດ້ວຍດີ. ຫຼືວ່າທ່ານຈະໄປຈະມາທາງເໜືອທາງໃຕ້ ກໍຂໍໃຫ້ເດີນທາງໄດ້ສະດວກ ແລະ ປອດໄພ. ແມ້ຈະເດີນທາງໄປສູ່ສະຫວັນ ນິບພານ ມັກຜົນນິບພານ ມຶງດູ ໂມຈົບ ໄອກ່ອນ ພັກ ຂໍພັກກ່ອນຈັກໜ່ອຍ ໄອ ດື່ມນ້ຳກ່ອນ. ເຂົ້າໃຈແລ້ວບໍ່ນີ້? ຈະເດີນທາງໄປສູ່ສະຫວັນສູ່ພະນິບພານ ກໍຂໍໃຫ້ເດີນທາງໄດ້ຕະຫຼອດສະດວກ ດ້ວຍອຳນາດບຸນກຸສົນອັນນີ້. ໃນທີ່ສຸດກໍຂໍໃຫ້ທ່ານເປັນຜູ້ມີສະຕິ ສະມາທິ ມີປັນຍາ ມີສັດທາເຂັ້ມແຂງ ແລະ ໝັ້ນຄົງ. ຈະໄດ້ເປັນອຸປະນິໄສ ເປັນປັດໄຈທັງຫຼາຍ ໄດ້ບັນລຸມັກຜົນນິບພານເບິດສູ່ຜູ້ສູ່ຄົນດ້ວຍເທີ້ນ. ເອົາ ຄາລະວະບາດນີ້ ຄາລະວະແລ້ວກໍຮັບພອນຢາດນ້ຳ.